ໂດຍ ສະບາຍດີ. ກ່ອນອື່ນໝົດແມ່ນຂ້າພະເຈົ້າຂໍຮຽນ ອາຈານ ປອ ບົວລະເພັນ ສີສຸກ, ອາຈານຜູ້ຊີ້ນຳ ແລະ ຜູ້ສິດສອນວິຊາພູມສາດການເມືອງ. ຂ້າພະເຈົ້າ ທ້າວ ພິດສະນຸ ພັນປະດິດ, ນັກສຶກສາພາກວິຊາພົວພັນສາກົນ ປີທີ 2 ຫ້ອງ ຂ. ມື້ນີ້ຂ້າພະເຈົ້າຈະມາລາຍງານກ່ຽວກັບພູມສາດການເມືອງຂອງປະເທດອັງກິດ ແລະ ປະເທດອິນໂດເນເຊຍ. ເຊິ່ງວ່າກ່ອນອື່ນນັ້ນ ເຮົາຈະເລີ່ມຈາກພູມສາດການເມືອງຂອງປະເທດອິນໂດເນເຊຍ. ກໍຄືປະເທດອິນໂດເນເຊຍມີປະຊາກອນທັງໝົດປະມານ 287 ລ້ານຄົນ, ເຊິ່ງແມ່ນສະຖິຕິໃນປີ 2023 ຫຼາຍເປັນອັນດັບ 4 ຂອງໂລກ ແລະ ເປັນອັນດັບ 1 ຂອງອາຊຽນ. ດ້ານເຊື້ອຊາດ ແລະ ສາສະໜາ, ປະເທດອິນໂດເນເຊຍນັ້ນມີຊົນເຜົ່າຫຼາຍກວ່າ 300 ຊົນເຜົ່າ ແລະ ມີພາສາປາກເວົ້າທີ່ແຕກຕ່າງກັນຫຼາຍກວ່າ 700 ພາສາ, ແຕ່ພາສາທີ່ເປັນທາງການແມ່ນພາສາອິນໂດເນເຊຍ. ເຊິ່ງຖືວ່າປະເທດອິນໂດເນເຊຍນັ້ນມີຄວາມຫຼາກຫຼາຍທາງດ້ານພາສາ, ບໍ່ວ່າຈະເປັນພາສາປາກເວົ້າ, ພາສາຂຽນ ແລະ ສາສະໜາທີ່ນັບຖື. ສ່ວນສາສະໜາທີ່ນັບຖືນັ້ນ ນັບຖືຫຼາຍທີ່ສຸດແມ່ນສາສະໜາອິດສະລາມ ກວມເອົາ 86 ເປີເຊັນ. ເຊິ່ງວ່າປະເທດອິນໂດເນເຊຍນັ້ນມີທີ່ຕັ້ງພູມສາດຢູ່ທະວີບອາຊີ, ພາກພື້ນອາຊີອາຄະເນ ຫຼືວ່າພາກພື້ນອາຊີຕາເວັນອອກສຽງໃຕ້ ຫຼືວ່າອາຊຽນເຮົານັ້ນເອງ. ເຊິ່ງວ່າປະເທດອິນໂດເນເຊຍນັ້ນມີຊາຍແດນຕິດກັບຫຼາຍປະເທດຄື ທາງທິດຕາເວັນຕົກສຽງເໜືອຕິດກັບເກາະບໍນຽວ, ທາງດ້ານເກາະບໍນຽວຕິດກັບປະເທດມາເລເຊຍ, ທິດຕາເວັນອອກຕິດກັບປະເທດປາປົວນິວກິນີ, ທິດໃຕ້ຕິດກັບປະເທດຕີມໍເລສເຕ ແລະ ມີເນື້ອທີ່ປະມານ 1,904,865 ຕາລາງກິໂລແມັດ. ຕໍ່ມາ, ປະຫວັດໂດຍຫຍໍ້ຂອງປະເທດອິນໂດເນເຊຍ. ປະເທດອິນໂດເນເຊຍນັ້ນຖືວ່າເປັນປະເທດທີ່ໄດ້ມີປະຫວັດຍາວນານ, ຜ່ານມາຫຼາຍຍຸກຫຼາຍສະໄໝ ແລ້ວກະມີປະຫວັດທີ່ວ່າເຂັ້ມຂຸ້ນຜ່ານຫຼາຍຍຸກແຮງເນາະ, ກໍຄືທຳອິດແມ່ນຍຸກການຄ້າບູຮານ, ກໍຄືປະເທດອິນໂດເນເຊຍນັ້ນເປັນສູນກາງທາງດ້ານການເດີນເຮືອທາງທະເລ, ເພາະວ່າມີຍຸດທະສາດສຳຄັນຄືຊ່ອງແຄບມາລາກາ. ການເຂົ້າມາອັນເຊິ່ງເຮັດໃຫ້ປະເທດທີ່ວ່າເປັນມະຫາອຳນາດໃນຕອນນັ້ນນັ້ນ ກໍຢາກທີ່ຈະເຂົ້າມາປົກຄອງ ແລ້ວກະເຂົ້າມາເປັນຫົວເມືອງ, ກໍຍຶດມາເປັນຫົວເມືອງຂຶ້ນຂອງຕົນເອງ, ກໍຄືຈຶ່ງໄດ້ເຮັດໃຫ້ມີການເຂົ້າມາຂອງປະເທດເນເທີແລນ, ຍ້ອນວ່າຊັບພະຍາກອນເຄື່ອງເທດ ແລະ ມີການຊັບພະຍາກອນທຳມະຊາດນັ້ນຫຼາຍ, ຈຶ່ງເຮັດໃຫ້ປະເທດເນເທີແລນນັ້ນສົນໃຈໃນປະເທດອິນໂດເນເຊຍ ແລະ ປະເທດອິນໂດເນເຊຍນັ້ນກໍຕົກກາຍເປັນຫົວເມືອງຂຶ້ນໃຫ້ແກ່ປະເທດເນເທີແລນຫຼາຍກວ່າ 300 ປີ. ຕໍ່ມາ, ຍຸກສົງຄາມ ແລະ ຍຸກປະກາດເອກະລາດ. ການເຂົ້າມາຍຶດຄອງຂອງປະເທດຍີ່ປຸ່ນໃນຊ່ວງສົງຄາມໂລກຄັ້ງທີ 2 ເຊິ່ງມັນເປັນກ່ອນການປະກາດເອກະລາດຄັ້ງທຳອິດຂອງປະເທດອິນໂດເນເຊຍ, ເຊິ່ງປະກາດເອກະລາດໂດຍທ່ານ ສຸກາໂນ ໃນປີ 1745. ຕໍ່ມາແມ່ນຍຸກອິນໂດເນເຊຍຮ່ວມສະໄໝ ແລະ ເຖິງປັດຈຸບັນ. ປະເທດອິນໂດເນເຊຍໄດ້ປະຕິຮູບປະເທດໃໝ່ທັງໝົດໃນທຸກໆດ້ານ, ໂດຍສະເພາະແມ່ນດ້ານການຄ້າ. ຫຼັງປີ ຄ.ສ. 1998 ເພື່ອກຽມໂຕກ້າວຂຶ້ນເປັນອ້າຍໃຫຍ່ທາງດ້ານເສດຖະກິດໃນຂົງເຂດອາຊຽນ, ໂດຍສະເພາະໂດຍລະບົບປະທານາທິບໍດີເປັນຜູ້ນຳ, ໂດຍເປັນຜູ້ບໍລິຫານ. ຕໍ່ມາທາງດ້ານສະພາບເສດຖະກິດໂດຍລວມ, ການເຕີບໂຕຂອງ GDP ໃນໄຕມາດທີ 1 ຂອງປີ 2026 ນີ້, ເສດຖະກິດອິນໂດເນເຊຍເຕີບໂຕສູງຂຶ້ນ 5.61 ເປີເຊັນ ທຽບໃສ່ໄລຍະດຽວກັນໃນປີທີ່ຜ່ານມາ, ເຊິ່ງເປັນອັດຕາທີ່ສູງຂຶ້ນນັບຕັ້ງແຕ່ທ້າຍປີ 2022 ເປັນຕົ້ນມາ. ທັງນີ້, ທະນາຄານພັດທະນາອາຊີ ຫຼືວ່າ ADB ແລະ IMF ຄາດຄະເນວ່າ GDP ທັງໝົດໃນປີ 2026 ຈະສະເລ່ຍຢູ່ທີ່ປະມານ 5.0 ເປີເຊັນ ຫາ 5.2 ເປີເຊັນ. ກຳລັງຂັບເຄື່ອນຫຼັກແມ່ນການບໍລິໂພກພາຍໃນປະເທດ, ເຊິ່ງມາຈາກປະຊາກອນທີ່ຫຼາຍເກືອບ 287 ລ້ານຄົນ. ການຟື້ນຕົວຂອງການລົງທຶນພາກເອກະຊົນ ແລະ ການກະຈາຍການໃຊ້ຈ່າຍງົບປະມານທີ່ມີປະສິດທິພາບ. ສ່ວນອັດຕາເງິນເຟີ້ແມ່ນຖືກຄວບຄຸມຢູ່ໃນເກນທີ່ດີ, ໂດຍຄາດຄະເນວ່າຈະສະເລ່ຍຢູ່ທີ່ປະມານ 2.5 ເປີເຊັນ ຫາ 3 ເປີເຊັນ ໃນປີ 2026 ນີ້. ເຊິ່ງ ຊິ່ງຢູ່ໃນຂອບເຂດເປົ້າໝາຍທີ່ທະນາຄານກາງອິນໂດເນເຊຍໄດ້ຕັ້ງເປົ້າໝາຍໄວ້. ຕໍ່ມາ, ທາງດ້ານການເມືອງການປົກຄອງ, ຮູບແບບຂອງລັດ ແລະ ສາທາລະນະລັດດຽວ ແມ່ນລະບົບການປົກຄອງຂອງປະເທດອິນໂດເນເຊຍ ໂດຍມີປະທານາທິບໍດີເປັນປະມຸກລັດ ແລະ ເປັນຫົວໜ້າລັດຖະບານ ທີ່ວ່າບໍ່ມີຕຳແໜ່ງນາຍົກລັດຖະມົນຕີ. ລະບົບການປົກຄອງເປັນລະບົບປະທານາທິບໍດີ, ເຊິ່ງມີປະທານາທິບໍດີ ແລະ ຮອງປະທານາທິບໍດີທີ່ມາຈາກການເລືອກຕັ້ງໂດຍປະຊາຊົນ ຈະມີວາລະດຳລົງຕຳແໜ່ງຢູ່ 5 ປີ ແລະ ສາມາດດຳລົງຕຳແໜ່ງໄດ້ບໍ່ເກີນສອງວາລະຕິດຕໍ່ກັນ. ອຸດົມການແຫ່ງຊາດ, ການເມືອງຂອງອິນໂດເນເຊຍແມ່ນຍຶດຖືຫຼັກການປັນຈະສີລາເປັນຮາກຖານ, ເຊິ່ງປະກອບດ້ວຍຫ້າຫຼັກການຄື ການນັບຖືພະເຈົ້າອົງດຽວ, ມະນຸດສະທຳ, ຄວາມເປັນເອກະພາບຂອງຊາດ, ປະຊາທິປະໄຕ ແລະ ຄວາມຍຸຕິທຳໃນສັງຄົມ. ຕໍ່ມາ, ດ້ານນະໂຍບາຍການທູດຂອງປະເທດອິນໂດເນເຊຍ. ປະເທດອິນໂດເນເຊຍມີນະໂຍບາຍການທູດຢູ່ສາມຫຼັກຄື ໜຶ່ງ ແມ່ນອິດສະຫຼະ ແລະ ຫ້າວຫັນ, ກໍຄືເຂົາເຈົ້ານັ້ນບໍ່ເລືອກຂ້າງມະຫາອຳນາດ, ບໍ່ວ່າຈະເປັນອາເມລິກາ ຫຼື ຈີນ, ແຕ່ມີສ່ວນຮ່ວມຢ່າງຕັ້ງໜ້າໃນການສ້າງສັນຕິພາບ ແລະ ປົກປ້ອງຜົນປະໂຫຍດຂອງກຸ່ມປະເທດກຳລັງພັດທະນາ. ຕໍ່ມາແມ່ນເນັ້ນອາຊຽນ ແລະ ເສດຖະກິດ. ເຂົາເຈົ້າຖືວ່າອາຊຽນຄືຫົວໃຈຫຼັກ, ໂດຍອິນໂດເນເຊຍວາງຕົວໃຫ້ເປັນຜູ້ນຳໂດຍປະຕິບັດ ແລະ ເນັ້ນການທູດທາງດ້ານເສດຖະກິດເພື່ອດຶງດູດນັກລົງທຶນ, ພ້ອມທັງຫ້າມສົ່ງອອກແຮ່ທາດດິບເຊັ່ນ ນິກເກັນ ເພື່ອບັງຄັບໃຫ້ປະເທດພັດທະນາມາຕັ້ງໂຮງງານໃນປະເທດ. ການເປັນຂົວຕໍ່ຮັກສາຄວາມດຸ່ນດ່ຽງ ແລະ ຄວາມສະຖຽນລະພາບຂອງພາກພື້ນ. ອິນໂດເນເຊຍນັ້ນມຸ່ງເນັ້ນໃຫ້ຕົວເອງນັ້ນວາງຕົວເປັນກາງໃນການເຈລະຈາ ແລະ ຮັກສາຄວາມດຸ່ນດ່ຽງໃນອຳນາດໃນພາກພື້ນອິນໂດປາຊີຟິກ ເພື່ອບໍ່ໃຫ້ມະຫາອຳນາດເຂົ້າມາຄອບງຳ. ໂດຍທີ່ຜ່ານມານັ້ນກໍເປັນການລາຍງານກ່ຽວກັບປະເທດອິນໂດເນເຊຍ, ເຊິ່ງຕໍ່ມານັ້ນເຮົາຈະມາທຳຄວາມເຂົ້າໃຈ ແລະ ລາຍງານກ່ຽວກັບພູມສາດການເມືອງຂອງປະເທດອັງກິດ ຫຼືວ່າສະຫະລາຊະອານາຈັກ, ເຊິ່ງວ່າເຮົາກໍຮູ້ກັນດີວ່າປະເທດນີ້ ຫຼາຍຄົນກໍໜ້າຈະຮູ້ວ່າເປັນປະເທດທີ່ວ່າມີຊື່ສຽງຫຼາຍທາງດ້ານ ເປັນມະຫາອຳນາດຂອງໂລກ, ເປັນສູນກາງທາງດ້ານເສດຖະກິດ ແລະ ດ້ານການເມືອງການປົກຄອງທີ່ວ່າມີລະບົບເປັນແມ່ແບບໃນການປົກຄອງເລີຍກໍວ່າໄດ້. ເຊິ່ງວ່າມັນຈະເປັນແນວໃດນັ້ນ ກໍໃຫ້ຮຽນຮູ້ພ້ອມໆກັນເລີຍເນາະ. ຄືຂໍ້ມູນພື້ນຖານ ທີ່ຕັ້ງພູມສາດຂອງປະເທດອັງກິດແມ່ນຕັ້ງຢູ່ລະຫວ່າງເສັ້ນຂະໜານທີ 49 ອົງສາ 56 ລິບດາ ຫາ 55 ອົງສາ 48 ລິບດາເໜືອ ແລະ ເສັ້ນແວງທີ 5 ອົງສາ 45 ລິບດາຕາເວັນຕົກ ຫາ 1 ອົງສາ 27 ລິບດາຕາເວັນອອກ. ມີເນື້ອທີ່ປະມານ 130,279 ກິໂລຕາແມັດ. ເນື້ອທີ່ທັງໝົດຂອງປະເທດນີ້ແມ່ນມີປະມານ 130,279 ກິໂລຕາແມັດ, ເຊິ່ງທິດເໜືອຕິດກັບແຄວ້ນສະກອດແລນ ແລະ ທິດຕາເວັນຕົກຕິດກັບແຄວ້ນເວລ. ເຊື້ອຊາດສາສະໜາ, ເຊື້ອຊາດສ່ວນໃຫຍ່ແມ່ນຄົນຜິວຂາວ ປະມານ 81 ຫາ 82 ເປີເຊັນ, ສ່ວນນ້ອຍແມ່ນຄົນອາຊີ, ຮອງລົງມາແມ່ນຄົນຜິວດຳ ແລະ ລູກປະສົມ. ສ່ວນສາສະໜານັ້ນ, ສາສະໜາຄຣິດເປັນສາສະໜາທີ່ວ່າມີຄົນນັບຖືຫຼາຍທີ່ສຸດ, ກວມເອົາ 46 ຫາ 47 ເປີເຊັນ, ໂດຍມີນິກາຍອັງກລີກັນເປັນສາສະໜາປະຈຳຊາດ. ອັນດັບຕໍ່ມາແມ່ນບໍ່ນັບຖືສາສະໜາໃດເລີຍ, ກວມເອົາ 37 ຫາ 38 ເປີເຊັນ, ເຊິ່ງປັດຈຸບັນນີ້ກໍໄດ້ກຳລັງເພີ່ມຂຶ້ນເລື້ອຍໆ. ສາສະໜາອື່ນໆນັ້ນກໍມີສາສະໜາອິດສະລາມ ກວມເອົາ 6 ຫາ 7 ເປີເຊັນ, ຮອງລົງມາແມ່ນສາສະໜາອິນດູ ແລະ ສາສະໜາພຸດ. ປະຊາກອນ, ດ້ານປະຊາກອນນັ້ນ, ປະຊາກອນຂອງປະເທດອິນໂດເນເຊຍມີປະມານ 57.5 ຫາ 58 ລ້ານຄົນ. ອາໄສຢູ່ໜາແໜ້ນທີ່ສຸດແມ່ນຢູ່ໃນລອນດອນ, ມີປະມານ 9 ລ້ານຄົນ, ເຊິ່ງມີຄວາມໜາແໜ້ນສູງເຖິງປະມານ 435 ຫາ 440 ຄົນຕໍ່ຕາລາງກິໂລແມັດ, ເຊິ່ງພື້ນທີ່ທີ່ມີຄວາມໜາແໜ້ນທີ່ສຸດແມ່ນກຸງລອນດອນ, ມີຄວາມໜາແໜ້ນຂອງປະຊາກອນສູງເຖິງ 5,700 ຄົນຕໍ່ກິໂລຕາແມັດ. ຕໍ່ມາດ້ານການເມືອງ, ການປົກຄອງ ແລະ ສະຖາບັນພະມະຫາກະສັດ. ການເມືອງ, ການປົກຄອງຂອງປະເທດ, ຂໍອະໄພເນາະ, ປະເທດອັງກິດນີ້ແມ່ນ ປົກຄອງດ້ວຍລະບອບປະຊາທິປະໄຕ, ມີລັດຖະສະພາ ໂດຍມີພະມະຫາກະສັດເປັນປະມຸກ, ເຊິ່ງຢູ່ພາຍໃຕ້ລັດຖະທຳມະນູນ. ຝ່າຍນິຕິບັນຍັດແມ່ນໃຊ້ລະບົບສອງສະພາ ຄືສະພາສາມັນ ກໍຄືສະພາຕ່ຳທີ່ໄດ້ມາຈາກການເລືອກຕັ້ງ ມີອຳນາດຫຼັກ ແລະ ສະພາຂຸນນາງທີ່ເປັນສະພາສູງ ມີອຳນາດມາຈາກການແຕ່ງຕັ້ງ. ຝ່າຍບໍລິຫານນຳພາໂດຍນາຍົກລັດຖະມົນຕີ ແລະ ຄະນະລັດຖະມົນຕີໃນການບໍລິຫານປະເທດ. ພັກການເມືອງຫຼັກໃນການບໍລິຫານປະເທດກໍຄືພັກກຳມະກອນ ແລະ ພັກອະນຸລັກນິຍົມ, ເຊິ່ງເປັນພັກທີ່ວ່າມີຊື່ສຽງໂດ່ງດັງໃນປະເທດອັງກິດນັ້ນເນາະ. ເຊິ່ງໃນຊ້າຍມືຂອງພວກເຮົາແມ່ນພະເຈົ້າຊາຍຊາວທີ 3 ເປັນພະມະຫາກະສັດອົງປັດຈຸບັນຂອງສະຫະລາຊະອານາຈັກ ແລະ ດ້ານຂວາມືຂອງພວກເຮົາແມ່ນເຊີ ເຄຍ ມາສເຕີ ເປັນນາຍົກລັດຖະມົນຕີຄົນປັດຈຸບັນຂອງສະຫະລາຊະອານາຈັກ. ສະພາບເສດຖະກິດໂດຍລວມ ສະພາບເສດຖະກິດໂດຍລວມແມ່ນ ປະເທດອັງກິດເປັນປະເທດທີ່ມີເສດຖະກິດໃຫຍ່ເປັນອັນດັບ 5 ຂອງໂລກ, GDP ປະມານ 4.26 ຕື້ໂດລາສະຫະລັດ. ໂຄງສ້າງຫຼັກແມ່ນຂັບເຄື່ອນດ້ວຍຂະແໜງການບໍລິການ, ເຊິ່ງລວມປະມານ 80% ໂດຍມີລອນດອນເປັນສູນກາງການເງິນລະດັບໂລກ. ຂະແໜງອຸດສາຫະກຳ ແລະ ການຜະລິດຂັ້ນສູງປະມານ 9%. ສະພາບການປັດຈຸບັນ ເສດຖະກິດຂອງ ຂໍອະໄພເນາະ ຂອງອັງກິດນັ້ນ ແມ່ນກຳລັງຟື້ນຕົວທີ່ວ່າຄ່ອຍເປັນຄ່ອຍໄປ. ອັດຕາເງິນເຟີ້ແມ່ນຊະລໍຕົວຢູ່ທີ່ປະມານ 2.8 ຫາ 3.3%, ແຕ່ຕ້ອງຍັງຄົງດອກເບ້ຍນະໂຍບາຍໄວ້ສູງ ເພື່ອຄວບຄຸມສະຖຽນລະພາບຄູ່ຄ້າທີ່ສຳຄັນ. ສະຫະພາບເອີຣົບ EU ແລະ ສະຫະລັດອາເມລິກາ ພ້ອມທັງກຳລັງເລັ່ງຂະຫຍາຍຕະຫຼາດມາຍັງອາຊີອາຄະເນ ຜ່ານຂໍ້ຕົກລົງ CPTPP. ເຊິ່ງວ່າສິນຄ້າທີ່ສົ່ງອອກຫຼັກນັ້ນກໍຄື ລົດຍົນ ແລະ ຊິ້ນສ່ວນລົດ, ສອງ ເຄື່ອງຈັກ ແລະ ອຸປະກອນກົນຈັກ, ສາມ ຢາ ແລະ ຜະລິດຕະພັນການແພດ, ສີ່ ເຮືອບິນ ແລະ ອຸປະກອນຍານອາວະກາດ, ຫ້າ ນ້ຳມັນດິບ ແລະ ພະລັງງານ, ຫົກ ເຄື່ອງໃຊ້ໄຟຟ້າ, ເຈັດ ອຸປະກອນເອເລັກໂຕຣນິກ, ແປດ ເຄມີພັນ ແລະ ເກົ້າ ບໍລິການທາງການເງິນ. ເຊິ່ງວ່າທາງດ້ານຂວາມືຂອງພວກເຮົາກໍຄືກຣາຟທີ່ວ່າບອກໃຫ້ເຫັນວ່າປະເທດໃດໃນໂລກເຮົາທີ່ວ່າມີເປັນຄູ່ຄ້າ ແລະ ປະເທດອັງກິດສົ່ງອອກສິນຄ້າໄປຫຼາຍທີ່ສຸດເນາະ, ກໍຄືໜຶ່ງແມ່ນສະຫະລັດອາເມລິກາ, ສອງມາແມ່ນເຢຍລະມັນ, ສາມມາແມ່ນເນເທີແລນ, ສີ່ ຝຣັ່ງ, ຫ້າ ໄອແລນ, ຫົກ ຈີນ, ເຈັດ ສະວິດເຊີແລນ, ແປດ ເບວຢຽມ, ເກົ້າ ອີຕາລີ ແລະ 10 ສະເປນ. ຕໍ່ມານະໂຍບາຍທາງການທູດເນາະ, ນະໂຍບາຍທາງການທູດຂອງປະເທດອິນໂດເນເຊຍ ຂໍອະໄພເນາະ ປະເທດອັງກິດ, ຄືປະເທດອັງກິດນັ້ນຍຶດຖືຫ້າຫຼັກການ, ຂໍອະໄພເນາະ ສີ່ຫຼັກການ, ກໍຄື ໜຶ່ງ ການທູດປ້ອງກັນປະເທດ ແລະ ຄວາມໝັ້ນຄົງ. ອັງກິດຍົກລະດັບບົດບາດທາງກອງທັບໃຫ້ເປັນເຄື່ອງມືຫຼັກທາງດ້ານການທູດ, ເນັ້ນສາມຈຸດສຳຄັນຄື ໜຶ່ງແມ່ນນາໂຕ, ສອງແມ່ນຢູເຄຣນ ແລະ ສາມແມ່ນຍຸດທະສາດຮ່ວມຮົບ. ນາໂຕແມ່ນເຂົາເຈົ້າຍັງຄົງຄວາມເປັນກຳລັງຫຼັກໃນພາກພື້ນເອີຣົບ, ອາດແລນຕິກ ແລະ ຊຸກຍູ້ໃຫ້ປະເທດສະມາຊິກເພີ່ມງົບປະມານດ້ານການປ້ອງກັນປະເທດ. ຢູເຄຣນແມ່ນ ອັງກິດແມ່ນຢືນຢັນຕົນເອງໃຫ້ໃນການເປັນຜູ້ນຳໃນການສະໜັບສະໜູນອາວຸດ ແລະ ງົບປະມານຕໍ່ເນື່ອງເພື່ອຕໍ່ຕ້ານຣັດເຊຍ ແລະ ຍຸດທະສາດຮ່ວມຮົບແມ່ນເນັ້ນການຮ່ວມມືທາງການປ້ອງກັນປະເທດ, ການຝຶກອົບຮົມ ແລະ ແລກປ່ຽນຂໍ້ມູນທາງດ້ານຂ່າວສານ. ສອງ ການປັບສົມດຸນຄວາມສຳພັນກັບມະຫາອຳນາດ. ເຂົາເຈົ້າໄດ້ມີການຣີເຊັດຄວາມສຳພັນກັບ EU ເຖິງວ່າຈະບໍ່ໄດ້ເຂົ້າຮ່ວມເປັນສະມາຊິກຂອງ EU ແລ້ວ, ແຕ່ເຂົາເຈົ້າກໍມີຄວາມພະຍາຍາມໃນການສ້າງສຳພັນທີ່ນຸ້ມນວນຂຶ້ນ, ໂດຍເນັ້ນການຮ່ວມມືດ້ານຄວາມໝັ້ນຄົງ ແລະ ການຄ້າ ແລະ ການຈັດການບັນຫາຜູ້ອົບພະຍົບຂ້າມຊ່ອງແຄບອັງກິດ. ພັນທະມິດພິເສດກັບສະຫະລັດຍັງເປັນແກນຫຼັກທາງດ້ານຍຸດທະສາດ, ໂດຍສະເພາະການຂະຫຍາຍອິດທິພົນໃນພາກພື້ນອິນໂດປາຊີຟິກຜ່ານຄວາມຮ່ວມມື AUKUS. ການທູດເສດຖະກິດ ແລະ ການຫຼຸດຜ່ອນຄວາມສ່ຽງ. ເຂົາເຈົ້າໄດ້ມີການເລັ່ງສ້າງເຄືອຂ່າຍການຄ້າໃໝ່ ເພື່ອເດີນໜ້າເຈລະຈາ FTA ກັບປະເທດທີ່ກຳລັງເຕີບໂຕສູງ ເຊັ່ນ ປະເທດອິນເດຍ ແລະ ເຂົ້າຮ່ວມເປັນສະມາຊິກ CPTPP. ຕໍ່ໄປແມ່ນນະໂຍບາຍ De-risking ມຸ່ງເນັ້ນໃນການປົກປ້ອງຕ່ອງໂສ້ອຸປະທານ ໂດຍຮ່ວມມືກັບປະເທດພັນທະມິດ ເພື່ອຮັບມືກັບບັນຫາຄວາມໝັ້ນຄົງດ້ານພະລັງງານ ແລະ ເຕັກໂນໂລຊີ. ແລະ ອັນສຸດທ້າຍ ການເປັນຜູ້ນຳຊອບພາວເວີ ແລະ ເປັນລະບຽບໂລກ. ເຂົາເຈົ້າໄດ້ມີການເປັນສູນກາງການເງິນສີຂຽວ, ໃຊ້ຕະຫຼາດການເງິນຂອງລອນດອນ ຫຼືວ່າ The City of London ເປັນກົນໄກຫຼັກໃນການລະດົມທຶນແກ້ໄຂບັນຫາພູມອາກາດ, ສິດທິມະນຸດສະທຳ, ປົກປ້ອງສິດທິແມ່ຍິງ ແລະ ເດັກ, ໂດຍສະເພາະແມ່ນການຕໍ່ຕ້ານຄວາມຮຸນແຮງ, ການຄ້ານມະຫາອຳນາດໃໝ່ໃຊ້ບົດບາດໃນ UNSC ແລະ G7 ຮຽກຮ້ອງໃຫ້ມີການປະຕິຮູບອົງກອນການເງິນລະດັບໂລກ ເຊັ່ນ ບໍ່ວ່າຈະເປັນ World Bank, IMF ເພື່ອເພີ່ມສຽງໃຫ້ແກ່ປະເທດທີ່ກຳລັງພັດທະນາ, ແຕ່ໃນຂະນະດຽວກັນນັ້ນ ກໍເປັນການສະກັດກັ້ນການຂະຫຍາຍອິດທິພົນຂອງຈີນ ແລະ ຣັດເຊຍ. ໂດຍ ເຊິ່ງທີ່ຜ່ານໄປນັ້ນກໍເປັນການພຣີເຊັນ ແລະ ລາຍງານກ່ຽວກັບປະເທດອັງກິດ ແລະ ປະເທດອິນໂດເນເຊຍ, ເຊິ່ງຂ້າພະເຈົ້ານັ້ນກໍຕ້ອງຂໍຂອບໃຈມາຍັງອາຈານ ປອ ບໍລະເພັນ ສີສຸກ ແລະ ໝູ່ເພື່ອນທຸກຄົນທີ່ຮັບຟັງ. ຖ້າວ່າທຸກຄົນມີຄຳຖາມ ຫຼືວ່າມີຂໍ້ຂ້ອງໃຈໃນຈຸດໃດທີ່ວ່າຢາກຮູ້ເພີ່ມເຕີມ ກໍສາມາດສອບຖາມເພີ່ມເຕີມມາທີ່ເບີສ່ວນໂຕ ຫຼືວ່າຄອນແທັກເພີ່ມສ່ວນໂຕໄດ້. ຂໍຂອບໃຈ.